ສະບາຍດີທຸກຄົນ, ຖ້າເວົ້າເຖິງອາຫານການກິນເນາະ ຕະຫຼາດແລງບ້ານເຮົາ, ຖ້າໃຜມີໂອກາດມາທາງສະຫວັນນະເຂດກະຢ່າລືມໄປເລາະຊົມຕະຫຼາດແລງສາມັກຄີໄຊເດີພີ່ນ້ອງ. ລະດູການນີ້ເນາະ ຝົນຫາກຳລັງເລີ່ມຕົກ, ຂອງປ່າຕາມລະດູການກະເລີ່ມມີຫຼາຍພີ່ນ້ອງ, ມີແຕ່ແນວກິນແນວຢູ່ບ້ານເຮົາ, ມີແຕ່ແນວເປັນຕາແຊບຕາແຊບເນາະ. ຕອນນີ້ສາວດີມກຳລັງເດີນທາງເຂົ້າໄປໃນເມືອງພີ່ນ້ອງ. ເຮົາໄປຕະຫຼາດແລງເນາະພີ່ນ້ອງ, ແວະຊື້ແນວຢູ່ແນວກິນກ່ອນ. ມາຮ້ານທຳອິດເນາະ ຊື້ໝາກຖົ່ວໄຮ່ພີ່ນ້ອງ, ສາວດີມມັກໆເນາະ, ຕຳກິນກັບປີ້ງປາ ປີ້ງຂຽດນີ້ເຂົ້າກັນ, ມັດໜຶ່ງ 5000 ກີບ ກໍປະມານ 7-8 ບາດນະ. ເຮົາກໍມາຊື້ຜັກກາດຈອງນຳ ໄປກິນກັບຕຳເຂົ້າປຸ້ນພີ່ນ້ອງ. ກຸ້ງເນາະ ອາຫານທະເລບ້ານສາວດີມກະໂລໜຶ່ງ 160,000 ມື້ນີ້ນະພີ່ນ້ອງ, ກໍປະມານ 200 ກວ່າບາດນີ້ລະ. ຕະຫຼາດເນາະພີ່ນ້ອງ ອາຫານສົດໆໃໝ່ໆ, ເຂົາເຈົ້າກໍເລີ່ມເປີດຕັ້ງແຕ່ປະມານບ່າຍໂມງ ຄົນກໍເລີ່ມມາ, ແຕ່ວ່າຖ້າຢາກມາຊ່ວງທີ່ວ່າເຂົາເຈົ້າວາງຂາຍຫຼາຍ ກໍປະມານບ່າຍ 2 ບ່າຍ 3 ນີ້ພີ່ນ້ອງ. ເຂົາເຈົ້າກໍຊິຕັ້ງຄົບເນາະ, ມີແນວຢູ່ແນວກິນຫຼາຍ, ປາກໍມີພີ່ນ້ອງ, ຜັກຫຍ້າ ມີໝົດທຸກຄົນ, ໄຂ່ເນາະ. ເປັນຕະຫຼາດແລງທີ່ວ່າຕັ້ງຢູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດເດີພີ່ນ້ອງ. ແນວຢູ່ແນວກິນບ້ານເຮົາ ຊ່ວງນີ້ກໍເປັນຫຍັງບໍ່ໄດ້ເລີຍເນາະ. ອັນນີ້ໜໍ່ໄມ້ກໍມີພີ່ນ້ອງ, ໄຂ່ມົດແດງຍາມນີ້ທຸກຄົນ, ເພາະວ່າຫຼັງຝົນຕົກນີ້ ໄຂ່ມົດແດງກໍຊິຕຶງເນາະພີ່ນ້ອງ, ເອົາໄປກ້ອຍ ຫຼືວ່າເອົາໄປແກງໃສ່ຜັກຫວານນີ້ ເຂົ້າກັນ ເຂົ້າກັນເລີຍ. ໃຜທີ່ວ່າມັກກິນອາຫານບ້ານໆເຮົາເນາະພີ່ນ້ອງ, ບໍ່ວ່າຊິເປັນເຫັດເນາະ ມີຫຼາຍຊະນິດເລີຍຍາມນີ້, ເຫັດເຜືອງ ເຫັດນາງຟ້າ ເຫັດຂາວ ເຫັດບົດກໍມີຄືກັນ, ປາແຫ້ງ ໄຂ່ມົດແດງນະທຸກຄົນ, ລູກຮວກກໍມີ. ອຸ້ຍ ເອົາໄປອູໃສ່ຜັກອີ່ຕູ ຫຼືວ່າໃສ່ຜັກຂະແຍງກໍແຊບເນາະ. ເຫັດຜັກຫວານກໍມີຄືກັນທຸກຄົນ, ຍາມນີ້ຈັກກະຈັ່ນກໍເລີ່ມມີຫຼາຍເນາະ, ໝາກບວບ ຜັກກໍມີຫຼາຍພີ່ນ້ອງເອີຍ, ເຄື່ອງຄຽງແກງໜໍ່ໄມ້ກໍມີ, ລູກຮວກ ຈັກກະຈັ່ນ ຫຼາຍສຸດນະແມ່ນໄຂ່ມົດແດງພີ່ນ້ອງ, ເອົາໄປກ້ອຍເດ້ເນາະ, ໄຂ່ຕົງໆ ພີ່ນ້ອງເອີຍ. ເຄື່ອງຄຽງແກງໜໍ່ໄມ້ເນາະທຸກຄົນ, ໝາກອຶ ຢານາງ ຜັກຂະແຍງ ຜັກຂະກໍມີ ພີ່ນ້ອງ. ຄຳເບິ່ງໂຊນນີ້ ຈັກກະຈັ່ນລາວ ໄຂ່ມົດແດງ. ຖ້າໃຜຢາກໄດ້ອາຫານປ່າມາໂຊນລະ ມັນກຽດໂມ້ແນ່ ໄຂ່ມົດແດງ ແນ່ວ່າ ກໍແນ່ເບິ່ງຈັກກະຈັ່ນ ໂອເຄ. ແຕ່ລະໂຊນກໍຊິມີຂາຍແຕກຕ່າງກັນເນາະ, ທາງນີ້ກໍຊິເປັນໂຊນຂາຍປາແມ່ນ້ຳຂອງພີ່ນ້ອງເອີຍ, ມີໝົດເລີຍ ປາເຄິງ ປາໄນ ປາປາກ ປາກົດ ມີຫຼາຍພີ່ນ້ອງເອີຍ. ຖ້າຍ່າງມາໂຊນນີ້ເນາະ ເຂົາເຈົ້າຊິຂາຍແຍກໂຊນ ລວມ ສູນລວມແຕ່ປາໄດ໋, ປາແມ່ນ້ຳຂອງສົດໆໃໝ່ໆເລີຍ. ນາງສາວດີມກໍຊິໄປຊື້ເຂົ້າປຸ້ນໄວ້ຕຳກັນເນາະພີ່ນ້ອງ, ເຂົ້າປຸ້ນກໍຊື້ໂລໜຶ່ງກໍປະມານ 10 ກວ່າພັນເລີຍພີ່ນ້ອງ, 14-15 ພັນນີ້ແຫຼະທຸກຄົນນີ້ເນາະ. ເຮົາກໍຊື້ເຂົ້າປຸ້ນ ມີຫຼາຍແຮງພີ່ນ້ອງເອີຍ, ອາຫານກໍສົດໆໃໝ່ໆເນາະ, ບໍ່ວ່າຊິເປັນຜັກ ຫຼືອີ່ຫຍັງເນາະທຸກຄົນ. ຍາມນີ້ກໍຜັກຫວານກໍເລີ່ມມີຫຼາຍແລ້ວເນາະ, ໝາກບວບ ພີ່ນ້ອງ. ບັດໄປແຍ່ໄຂ່ມົດແດງນະ ໂອ້ຍ ກວ່າຊິໄດ້ແສນທໍລະມານເນາະທຸກຄົນ. ມາຊື້ຢູ່ໃນຕະຫຼາດກໍສົມລາຄາ ສົມກັບທີ່ຫາມາຍາກຢູ່ເນາະທຸກຄົນເນາະ. ເຂົາເຈົ້າກໍຂາຍຜັກຫວານນຳ, ໄຂ່ມົດແດງນີ້ກ່ອງໜຶ່ງ 140,000 ພີ່ນ້ອງ, ກໍປະມານ 200 ກວ່າບາດນະທຸກຄົນ. ໄຂ່ຕຶງໆເນາະ, ກະປອມກໍເລີ່ມມີແລ້ວພີ່ນ້ອງເນາະ, ນີ້ກະປອມ ເຂົາເຈົ້າກໍຂາຍ. ນ້ອງງົວກໍມີພີ່ນ້ອງເອີຍ, ນ້ອງງົວກັບນ້ອງເມຍອັນໃດແຊບພີ່ນ້ອງ. ແລ້ວກໍມີແມງແຄງນະພີ່ນ້ອງ, ຍາມນີ້ໃຜຢາກກິນແມງແຄງຕະຫຼາດນີ້ເນາະ, ດອກກະຈຽວກໍເລີ່ມມີແລ້ວພີ່ນ້ອງ, ແຕ່ວ່າບໍ່ທັນລະຫຼາຍປານໃດນະທຸກຄົນ. ໂອ້ຍ ສູນລວມຂອງຢູ່ຂອງກິນບ້ານເຮົາ ມີແຕ່ແນວເປັນຕາແຊບຕາແຊບພີ່ນ້ອງ. ໄດ້ສັງເກດເຫັນເນາະພີ່ນ້ອງ, ນາງແມງໂອດກໍມີເດ້ພີ່ນ້ອງ ທີ່ສາວດີມໄປແຍ່ເອົາຫັ້ນນະ. ອຸ້ຍ ຂອງຢູ່ຂອງກິນບ້ານເຮົາຫຼາຍຄັກພີ່ນ້ອງເອີຍ, ຈັກກະຈັ່ນກໍມີນະ, ໜໍ່ໄມ້ ອູ້ ສົດໆ. ເຄິ່ງໂລ 60 ໂລ 120,000 ເອົາເຄິ່ງໂລ. ໂດຍ ເຄິ່ງໂລບໍ່ນ້ອງ? ເອົາໂຕອັນຊີ້ໃຫຍ່ໃຫ້ເດີ ຊິມາກິນ. ແມງແຄງຂາຍລະຊັ້ນນະ? ແມງແຄງກະຂີດ 60 ນ້ອງ. ຂີດ 60. ໂດຍ. ໂລ 600,000 ນະ. ແມ່ນອັນນີ້ເດີ ອັນນະ 500,000 ລະ ໂລ 500,000. ໂລ 500,000 ພີ່ນ້ອງ. ໂລ 500,000. ອັນນີ້ ແມງແຄງຈັກກະຈັ່ນກໍໂລໜຶ່ງ 800-900 ບາດນີ້ແຫຼະທຸກຄົນເນາະ, ເພາະວ່າມັນຫາຍາກເນາະ. ຖ້າໃຜມີໂອກາດມາທາງສະຫວັນນະເຂດ ກໍຢ່າລືມມາເລາະຊົມຕະຫຼາດສາມັກຄີໄຊເດີ.